ຂ່າວດີພີ່ນ້ອງເນາະ ມີຂ່າວດີ ຂ່າວໃຫຍ່ເລີຍກໍວ່າໄດ້ພີ່ນ້ອງເອີຍ. ກໍຖືວ່າເປັນເງິນກ້ອນໃຫຍ່ສຳລັບນ້ອງພັດໄຊ ທີ່ວ່າຕັ້ງແຕ່ເຮັດຢູທູບມາ ທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນໂອນມາໃຫ້ເນາະ ໂອນມາໃຫ້ຊ່ວຍເຫຼືອຄົນວ່າຊັ້ນຊະ ໃຫ້ນ້ອງພັດໄຊນີ້ເປັນສະພານບຸນໃຫ້ພີ່ນ້ອງເນາະ. ແຕ່ວ່ານ້ອງພັດໄຊຊິບໍ່ບອກວ່າເພິ່ນໂອນເງິນຈຳນວນນີ້ມາໃຫ້ເຮັດຫຍັງ ໃຫ້ໃຜ ດຽວໃຫ້ເອັຟຊີລຸ້ນນຳກັນພີ່ນ້ອງເນາະ. ແຕ່ວ່າຊິບອກຈຳນວນກ່ອນມື້ນີ້ເນາະ ກໍໃຫຍ່ແຮງນະພີ່ນ້ອງເນາະ ສຳລັບນ້ອງພັດໄຊທີ່ເຄີຍເຮັດມາ ເພິ່ນໂອນມາເປັນເງິນກີບເດີພີ່ນ້ອງເດີ ມັນໄດ້ເປັນເງິນກີບເລີຍ ໄດ້ຢູ່ 35 ລ້ານພີ່ນ້ອງເອີຍເນາະ. 35 ລ້ານ ເພິ່ນໂອນມາ 35,572,000 ກີບເນາະ. ເປັນຈັ່ງໃດ ໄຄແດ່ແລ້ວບໍ່? ເຈັບທ້ອງ. ໄຄແດ່ແລ້ວລະ ກິນຢາໃສ່ນະ. ໄຄແດ່ແຫຼະ ຢາໃສ່ແລ້ວຈ້ະ. ທ້ອງ. ເຈັບ ຍັງບໍ່ເຊົາຢູ່ບໍ່? ຍັງເດ້. ຢາເບິດ. ແມ່ນ ຢາເບິດກະທັນຫັນ. ໂອ້ຍ ມື້ໜ້າລະເຊັກເບິ່ງດີໆເດີ. ໂດຍ ຊື້ເທື່ອລະແພງນະ ບໍ່ໄດ້ຊື້ຫຼາຍ. ເອົາ ພີ່ນ້ອງເອີຍເນາະ ພໍດີວ່າຕອນນີ້ກໍເປັນເວລາ 11 ໂມງເຄິ່ງແລ້ວ ພີ່ນ້ອງເອີຍ ທ່ຽງຄືນ. ນ້ອງພັດໄຊກັບເມືອ ອອກເມືອແລ້ວ ອອກເມືອແລ້ວລອບໜຶ່ງ ເມືອອາບນ້ຳອາບໃນແລ້ວ ກຳລັງວ່າຊິນອນ ເບິ່ງໃສ່ຊຸດ ຊິນອນແລ້ວ ກຳລັງຊິເຂົ້າບ່ອນນອນພີ່ນ້ອງເນາະ ທີແລກ. ບັດນີ້ທາງນ້ອງເບວເພິ່ນໂທຫາວ່າປວດທ້ອງ ເຈັບທ້ອງ ເວົ້າຂໍໂທດນຳພີ່ນ້ອງ ເຈັບທ້ອງເມັນເນາະ ປວດທ້ອງເມັນ ແລ້ວບັດນີ້ຢາກິນກະເບິດ ພີ່ນ້ອງເອີຍ ຢາກິນລະເບິດ ແລ້ວບັດນີ້ເພິ່ນເລີຍວ່າ ຊື້ມາໃຫ້ແດ່ໄດ້ບໍ່ ວ່າຢູ່ເຮືອນກໍມີແຕ່ຜູ້ຍິງ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ຊິໃຫ້ແມ່ໄປຊື້ ເພິ່ນກໍຢ້ານເນາະ. ນ້ອງພັດໄຊກໍເລີຍຈຳເປັນ ພີ່ນ້ອງເອີຍເນາະ. ຖາມວ່າ ຈະໄດ້ເມືອງອີກໄດ້ນະ. ແມ່ນ ຄືເຮືອນນ້ອງເບວນີ້ມັນກໍຫ່າງຈາກຕົວເມືອງກໍໄກເຕີບ ພີ່ນ້ອງເນາະ ປະມານ 5-6 ຫຼັກນີ້ແຫຼະ ແຕ່ວ່າບ່ອນທີ່ມັນມີບ່ອນເປັນຕາຢ້ານເນາະ ແມ່ນ ມັນມືດແຮງນະ ພີ່ນ້ອງເອີຍ. ຄືນ້ອງພັດໄຊມານີ້ກະ ຖາມວ່ານ້ອງພັດໄຊຢ້ານບໍ່? ນ້ອງພັດໄຊກະຢ້ານຢູ່ ພີ່ນ້ອງເອີຍ ແຕ່ວ່າເຮັດແນວໃດ ເຮົາເອົາຄຳວ່າຢ້ານຫາໄວ້ທາງຫຼັງຊະ ເຮົາ ເພາະວ່າມັນກະຈຳເປັນ ພີ່ນ້ອງເນາະ. ໂດຍ. ເພາະວ່າເຮົາຊິປະທາງນີ້ກໍບໍ່ໄດ້ອີກ ພີ່ນ້ອງເອີຍ ກໍມາພຸ້ນແຫຼະ ຊື້ຢາໃຫ້ເພິ່ນກິນແລ້ວເພິ່ນໄຄ ເຈັບແຮງ. ເພິ່ນໄຄແດ່ ພີ່ນ້ອງເອີຍ ນອນຄົດຢູ່. ແລ້ວບັດນີ້ທາງນ້ອງພັດໄຊກໍເລີຍວ່າ ເອົ້າ ຊັ້ນກະຄັນໄຄແດ່ແຫຼະ ນັ່ງຫຼິ້ນນຳເພິ່ນນີ້ແຫຼະ ກໍເລີຍວ່າມານັ່ງອັດຄລິບແຈ້ງບອກພໍ່ແມ່ພີ່ນ້ອງເອັຟຊີກ່ອນເນາະ. ກໍມີຫຼາຍເລື່ອງຢູ່ ຊິມາແຈ້ງມື້ນີ້ມີສອງເລື່ອງ ມີທັງຂ່າວດີ ແລ້ວກໍອີກຢ່າງໜຶ່ງກໍຈັກຊິວ່າດີບໍ່ດີ ພີ່ນ້ອງເນາະ ທີ່ວ່ານ້ອງພັດໄຊຊິເດີນທາງໄປຂອນແກ່ນຫັ້ນແຫຼະ ພີ່ນ້ອງເນາະ. ເອົາ ກ່ອນອື່ນເບິດກໍຕ້ອງກ່າວທັກທາຍສະບາຍດີເດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງເອັຟຊີເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ ກໍພົບພໍ້ກັນກັບນ້ອງເບວກັບນ້ອງພັດໄຊ ພີ່ນ້ອງເນາະ ຕອນເດິກຕອນດື່ນ ພີ່ນ້ອງເອີຍ. ທີແລກວ່າຊິມາອັດຄລິບຢູ່ເຮືອນ ແຕ່ວ່າກະເທີນວ່ານັ່ງຫຼິ້ນນຳນ້ອງເພິ່ນ ກັບຟັງເບິ່ງອາການເພິ່ນແດ່ຫັ້ນນະ ຢ້ານວ່າເຈັບມາອີກ ເຈັບມາອີກກໍຊິພາໄປໂຮງໝໍບາດນີ້ ຢ້ານວ່າເພິ່ນເຈັບແຮງຫັ້ນນະເນາະ. ຄືຕອນນີ້ນັ່ງກໍໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ ຖ້າວ່າຢ່າຕີງຫຼາຍຫັ້ນນະ. ນັ່ງນະພໍໄດ້ຢູ່ ແຕ່ວ່າຖ້າຢືນນີ້ບໍ່ໄດ້ເດ້ ຖ້າຢືນມັນເຈັບແຮງ. ອໍ ໂອເຄເນາະ ເປັນອັນໜຶ່ງແລະໜຶ່ງເນາະ. ໄຂ້ນີ້ເຊົາແລ້ວບໍ່? ໄຂ້ເຊົາແລ້ວ ເຊົາຄັກແລ້ວ. ໂດຍ ບໍ່ມີອາການຫຍັງແລ້ວ. ຫວ່າງເວັນນີ້ຍັງມີແບບວ່າ ສ່ວນນີ້ລຶ້ງໆ ລ່າງໆ ຫັ້ນນະ ແບບບໍ່ເຕັມຮ້ອຍຫັ້ນນະ. ບາດນີ້ມາກິນເຂົ້າໃສ່ຫວ່າງແລງກີ້ນີ້ ຮູ້ສຶກວ່າດີຂຶ້ນແລ້ວ ບໍ່ໄດ້ເປັນຫຍັງແລ້ວ. ໂອ້ ກໍຈະປະໝາດໄດ້ຂະໜາດນັ້ນ ມີແຕ່ກິນຢາໃສ່ໃຫ້ຕົງເວລານີ້ຫັ້ນແຫຼະ. ຢ່າເພິ່ງຊະລ່າໃຈ ຈະມັນເປັນມາອີກມັນຊິຍາກ ພີ່ນ້ອງເນາະ. ໂດຍ ໄຂ້ເລືອດອອກຊ້ຳ. ທາງມື້ນີ້ເປັນມື້ທີແປດແລ້ວ. ມື້ທີແປດ. ໄຂ້ເພິ່ນບອກວ່າມັນມີຫຍັງກໍ 7 ຫາ 10 ມື້ ຈຶ່ງເຊົາຫັ້ນນະ. ປະມານອາທິດໜຶ່ງ. ແມ່ນ ປະມານນັ້ນ. ເຮີ້ຍ ພີ່ນ້ອງເນາະ ເອົາ ເຂົ້າເລື່ອງກັນເລີຍມາ. ພໍດີວ່າຄລິບນີ້ກໍຊິມາແຈ້ງ FC ເນາະ ມື້ອື່ນ ພີ່ນ້ອງເອີຍ ທາງແມ່ນ້ອງພາໄຊເພິ່ນສົ່ງມາບອກລະ. ໂດຍ. ເພິ່ນສົ່ງມາ ໂອ້ ສັນຍານກໍໄດ້. ມື້ອື່ນຫາໄປຢູ່ເດີ 12 ໂມງ ປ້າກຶມລາວເວົ້າ ຕຽມລົດເຄື່ອງກໍໄດ້. ໄປກໍບໍ່ໄດ້ພາ ບໍ່ໄດ້ຂີ່ດອກ ໄປເອົາບິນນັດຊື່ໆ ປ້າກຶມລາວເວົ້າ. ປະມານນັ້ນເນາະ ຄືມື້ອື່ນນີ້ນ້ອງພາໄຊກັບແມ່ ແລ້ວກໍກັບປ້າ ຊິໄດ້ເດີນທາງໄປຂອນແກ່ນ ພາແມ່ໄປຄືເກົ່າຫັ້ນແຫຼະ ພີ່ນ້ອງເອີຍ. ແຕ່ນ້ອງເບວນີ້ຍັງບໍ່ຮູ້ບໍ່? ໂດຍ. ຍັງບໍ່ໃຫ້ຄຳຕອບເນາະ ເພາະວ່າເພິ່ນກໍຟັງເບິ່ງອາການເພິ່ນແຫຼະ ມື້ອື່ນ ຟັງເບິ່ງອາການເພິ່ນກ່ອນວ່າເປັນແນວໃດແດ່. ອີກຢ່າງເນາະ ເພິ່ນກໍເຈັບເປັນເມັນວ່າຊັ້ນຊະ ພີ່ນ້ອງເອີຍ. ເຈັບທ້ອງເມັນແດ່ ກໍຢ້ານເພິ່ນເດີນທາງມັນຍາກລຳບາກເນາະ. ກໍເບິ່ງຕົວຈິງ ເພາະວ່າຄືແມ່ນ້ອງພາໄຊກໍມື້ອື່ນນີ້ ກໍເພິ່ນໄປເທື່ອນີ້ກໍຍັງບໍ່ຮູ້ວ່າຊິໄດ້ຜ່າຕັດບໍ່ ພີ່ນ້ອງເອີຍເນາະ. ແຕ່ຄັນໃນໃຈເຮົາກໍຕັ້ງໃຈໄປນີ້ ເຮົາກໍຢາກຜ່າຕັດຫັ້ນແຫຼະ ພີ່ນ້ອງເອີຍ. ໄປຢາກໃຫ້ມັນແລ້ວ ແລ້ວກໍແລ້ວ ແຕ່ວ່າມັນກໍໄດ້ຍິນຫຼາຍຜູ້ຫຼາຍຄົນເນາະ. ໂດຍ. ແຕ່ເພິ່ນເວົ້າອອກມາ ຄືວານນີ້ນ້ອງພາໄຊກໍໄປຊື້ນ້ຳຢູ່ຮ້ານຜູ້ໜຶ່ງ ຮ້ານເອື້ອຍນ້ອງເບວນີ້ແຫຼະ ຄົນຮູ້ຈັກເພິ່ນ. ໂດຍ. ເພິ່ນໄດ້ຖາມວ່າ ໂອ້ ຄືເຫັນໄປຮອດປູ່ ອີ່ຫຍັງເກາະ? ຂອນແກ່ນ. ບໍ່ ປູ່ອັນ ປູ່ໃດ? ລືມແລ້ວພີ່ນ້ອງເອີຍ. ປູ່ຫຍັງເນາະ? ຂໍໂທດຂໍອະໄພນຳ. ປູ່ອັນນັ້ນນາ ທີ່ວ່ານ້ອງພາໄຊແວ່ ປູ່ສີລາບໍ? ຫຼວງປູ່ສີລາ. ໂອ້ຍ ຄືເພິ່ນກໍຄືວ່າເວົ້າຍາກແທ້ເນາະ ເພິ່ນວ່າເຮົາລືມຫັ້ນນະ. ເຮົາລືມ. ແຕ່ມັນເດິກແດ່ ນ້ອງພາໄຊກໍສະໝອງຢາກລວນໆ ນອນບໍ່ພຽງພໍ ພີ່ນ້ອງເອີຍ ເມື່ອຍເດ້. ໂດຍ. ເມື່ອຍແດ່ ມັນຄືວ່າແຫຼະ ມື້ເຊົ້ານີ້ກະຕື່ນແຕ່ເຊົ້າ ໄປແລ້ວເພິ່ນຖາມວ່າ ຄືວ່າເຫັນໄປກາບຫຼວງປູ່ສີລາ ວ່າໄປຫຍັງ ເພິ່ນວ່າ. ນ້ອງພາໄຊວ່າ ໂອ້ ພາແມ່ໄປຂອນແກ່ນ ວ່າຊັ້ນ ພາແມ່ໄປຂອນແກ່ນ ພາແມ່ໄປໂຮງໝໍສີນະຄະລິນ ເພິ່ນວ່າ. ໂອ້ ວ່າຢູ່ ຄັນໄປທາງນັ້ນແຫຼະ ແມ່ນແທ້ໆ ເພິ່ນວ່າ. ແລ້ວບັດນີ້ເພິ່ນກໍຖາມແນວນັ້ນແນວນີ້ຫັ້ນນະວ່າ ໂດຍ. ເປັນແນວໃດ ຊັ້ນຊີ້ບໍ ນ້ອງພາໄຊກໍວ່າ ໄປກໍບໍ່ໄດ້ກວດຊ້ຳ ໝໍເພິ່ນຢຸດ ວ່າຊັ້ນ. ແລ້ວບັດນີ້ເພິ່ນກໍມີເອື້ອຍ ເພິ່ນໜ້າຈະເປັນເອື້ອຍບໍ ເອື້ອຍຊື່ ເພິ່ນມີເອື້ອຍແບບວ່າເພິ່ນກໍໄປຮັກສາຢູ່ໂຮງໝໍນັ້ນນະເນາະ. ແຕ່ວ່າເພິ່ນນະເປັນຄ້າຍໆແບບປອດຮົ່ວ ປອດອັກເສບ ຈັ່ງນີ້ແຫຼະ ພີ່ນ້ອງເອີຍ. ນ້ອງພາໄຊກໍຈື່ບໍ່ຄັກ ຈື່ໄດ້ບໍ່ຄັກ. ແລ້ວບັດນີ້ເພິ່ນໄດ້ວ່າ ເຈົ້າໄປຫາ ຄືຊິໄດ້ໄປອີກຫຼາຍເທື່ອຢູ່ ເພິ່ນວ່າ ບໍ່ຕ່ຳແຫຼະ ສາມສີ່ເທື່ອພຸ້ນ ເພື່ອຊິໄດ້ຜ່າຕັດ ເພິ່ນວ່າແນວນີ້ ພີ່ນ້ອງເອີຍ. ໄປຫຼາຍລຸກເນາະ. ຍັງຊິໄດ້ຫຼາຍເທື່ອຢູ່ດອກໄປ ເພິ່ນວ່າ ເພື່ອເຈົ້າຊິໄປຈັບບັດຄິວ ໄປກວດ ໄປໝໍນັດ ເພື່ອຊິໄດ້ຜ່າຕັດ ເພື່ອຊິໄດ້ອັນນັ້ນອັນນີ້ ນອກຈາກວ່າເຄສເລັ່ງດ່ວນອີ່ຫຼີ ເພິ່ນຈັ່ງຊິຜ່າຕັດໃຫ້ ນ້ອງເນາະ ເພິ່ນເວົ້ານະ. ຄືເຄສຂອງເພິ່ນນະກະປອດໄປຊັ້ນແຫຼະ ເພິ່ນວ່າມັນໄດ້ແບບຜ່າຕັດແບບຍິງອອກ ແບບຄ້າຍໆແບບວ່າອີ່ຫຍັງ ເວົ້າບໍ່ເປັນ ພີ່ນ້ອງເອີຍ. ປອດ ແບບເຄື່ອງມັນທັນສະໄໝຫັ້ນນະ ມັນທັນສະໄໝ ພີ່ນ້ອງເນາະ ແບບວ່າຜ່າຕັດທາງນອກບໍ ເພິ່ນເອີ້ນ ຄືເວົ້າແດ່ ເວົ້າບໍ່ເປັນ ພີ່ນ້ອງເອີຍ ເວົ້າໄປຢ່າຊະເນາະ. ແລ້ວກະຂອງເພິ່ນນະ ຄ່າຜ່າຕັດ 250,000 ບາດ ພີ່ນ້ອງເອີຍ. ວ້າ ນ້ອງພາໄຊວ່າ ອັນນີ້ນີ້ຄືຍັງບໍ່ລວມໂຕໄປກວດໄປຫຍັງໃດ໋ ລາວວ່າ. ໄປກວດນີ້ກໍເທື່ອລະເລັກເທື່ອລະໜ້ອຍ ເທື່ອລະສອງສາມພັນ ເທື່ອລະສີ່ຫ້າພັນ ເທື່ອລະ ແລ້ວກະເອົາອັນເນື້ອນະ ກ້ອນເນື້ອ ຊີ້ນ ກ້ອນເນື້ອ ສັກຢ່າງນີ້ແຫຼະ ແລ້ວເອົາໄປ ກ້ອນເນື້ອດີບໍ່ ຫຼືບໍ່ດີ? ບໍ່ຮູ້ ເອົາໄປແບບກວດເບິ່ງ ໄປກວດໄປອີ່ຫຍັງ ວິເຄາະອີ່ຫຍັງເບິ່ງນີ້ແຫຼະ ເພິ່ນວ່າ. ຮ້ອນເດ້ບາດນີ້ ຮ້ອນນະ ໄປສັງເບິ່ງຫັ້ນແຫຼະ ປະມານສີ່ຫ້າໝື່ນບາດ ພີ່ນ້ອງເອີຍ. ป๊າດ ນ້ອງພາໄຊວ່າ ແພງເນາະ. ຄືໂລກຂອງແມ່ນ້ອງພາໄຊນີ້ ແຕ່ກໍຫຼາຍຄົນເວົ້າ ເພິ່ນວ່າບໍ່ເກີນແສນບາດ ຫຼືວ່າ 50,000 ລົງມາ ເພິ່ນວ່າເນາະ. ເພາະວ່າທາງນີ້ກໍຄືນ້ອງແມ່ຫາ ເພິ່ນມີເງິນຢູ່ສີ່ຫ້າໝື່ນນີ້ແຫຼະເນາະ ຕອນນີ້ຫາ ຄະແນນວ່າ ຜ່າຕັດມັນຫຼັກແສນຂຶ້ນໄປ ກະຍັງບໍ່ຮູ້ວ່າຊິໄດ້ເຮັດໃດ ກະບາງເທື່ອກະ ຄັນວ່າມັນຫຼັກແສນຂຶ້ນໄປ ກະອາດຊິໄດ້ກັບມາກ່ອນພີ່ນ້ອງເນາະ ເພາະວ່າຄັນວ່າມັນຍັງບໍ່ອັນຕະລາຍ ແບບວ່າມັນຍັງບໍ່ແຕກບໍ່ຫຍັງຫັ້ນນະພີ່ນ້ອງເນາະ. ໂດຍ. ເຮົາກໍບໍ່ຢາກໃຫ້ມັນແຕກດອກ ແຕ່ວ່າຄັນວ່າມັນຫຼັກແສນ ຄ່າໃຊ້ຈ່າຍມັນຫຼັກແສນຂຶ້ນໄປແຫຼະ ເຮົາອາດຊິໄດ້ກັບມາຫາເງິນຕື່ມກ່ອນ ຄືວ່າຫາຢືມນຳຍາດຕິພີ່ນ້ອງຫັ້ນແຫຼະພີ່ນ້ອງເນາະ. ກະຟັງເບິ່ງ ມັນກະຍັງບໍ່ແນ່ນອນ ບໍ່ແນ່ບໍ່ນອນເນາະ. ໂດຍ. ກະນ້ອງບ່າວໄຊກະພາວະນາຢູ່ ຄັນແນວວ່າ 4-5 ໝື່ນຄືເພິ່ນເວົ້ານີ້ ເຮົາກະພໍແບບຊິມີກຳລັງ ພໍມີເງິນທີ່ເກັບຫັ້ນແຫຼະເນາະ ເປັນເງິນທີ່ແມ່ນ້ອງບ່າວໄຊເພິ່ນຫາແລ້ວກໍເພິ່ນເກັບ ແລ້ວກະເງິນນ້ອງບ່າວໄຊໃຫ້ນຳແດ່ພີ່ນ້ອງເອີຍ. ແຕ່ລະເດືອນ ແຕ່ລະເດືອນ ເຮົາຫາໄດ້ເຮົາກະໃຫ້ເພິ່ນ. ກະຈັກຊິວ່າແນວໃດພີ່ນ້ອງເອີຍ ມີແຕ່ວ່າແນວນັ້ນແຫຼະເນາະ ມີແຕ່ວ່າ FC ຜູ້ໃດຮູ້ວ່າມີວິທີທາງແນະນຳ ເລື່ອງໄປກວດໄປຫຍັງ ແບບມັນຊິວ່ອງຊິໄວ ຄືວ່າມີຍາດຕິພີ່ນ້ອງ ມີລູກຫຼານຢູ່ຫັ້ນ ເປັນເຈົ້າເປັນນາຍຢູ່ຫັ້ນ ກະຖ້າຫາກວ່າຈະຊ່ອຍນ້ອງບ່າວໄຊເນາະ ກະແນະນຳມາໄດ້ເດີພີ່ນ້ອງເດີ ແຊັດມາສ່ວນໂຕໄດ້. ເພາະນ້ອງບ່າວໄຊກະກັບແມ່ກັບຫຍັງກະບໍ່ຮູ້ອີ່ຫຼີເດ້ພີ່ນ້ອງ ຄືເຮົາໄປນີ້ເຮົາກະໄປແບບວ່າຍ້ອນວ່າຄັ້ງແລກເນາະ. ໂດຍ. ກະອາໄສປ້າ ຫຼັກໆກະອາໄສປ້າ ແຕ່ວ່າເພິ່ນກະບໍ່ຄ່ອຍຮູ້ປານໃດດອກພີ່ນ້ອງ ເພິ່ນກະພໍ ແຕ່ກະພໍໄດ້ຢູ່ ແຕ່ກະພໍໄດ້ ພໍຮູ້ກວ່າເຮົານະ. ແມ່ນ. ແຕ່ວ່າເຮົານີ້ກະບໍ່ຮູ້ປານໃດ ບໍ່ຮູ້ເລີຍແຫຼະ ຈັກຊິໄປທາງໃດນະ ຂະຫຍັນເຂົ້າໄປໂຮງໝໍ ແມ່ນ ບໍ່ຄືບ້ານ ບໍ່ຄືບ້ານເຮົາ ຂະໜາດໄປກວດຢູ່ບ້ານເຮົາຍັງບໍ່ຢາກຮູ້ເນາະ. ຄືກັນ. ກວດຢູ່ບ້ານເຮົາເພິ່ນບອກວ່າ ນາງເອີຍ ເອົາເລືອດໄປຕວດຢູ່ນີ້ແດ່ເດີ ຂ້ອຍຊິຍ່າງຫາເຫັນເນາະ ໃກ້ໆ ນາງເອີຍ ເອົາໄປຊື້ຢາຢູ່ນີ້ເດີ ຍັງຍາກເລີຍພີ່ນ້ອງ ຂະໜາດບ້ານເຮົາໂຕລາວແທ້ໆນະ. ແມ່ນ. ໂອ້ຍ ໂອເຄ ມີແຕ່ວ່ານ້ອງບ່າວໄຊແຈ້ງບອກພໍ່ແມ່ພີ່ນ້ອງ FC ເລື່ອງເດີນທາງມື້ອື່ນປະມານນີ້ເດີທ່ານເດີ. ກໍຄືຊິບໍ່ມີວັນຢຸດວັນຫຍັງແຫຼະເນາະ ມື້ອື່ນນີ້ຄືຊິໄດ້ພົບໄດ້ພໍ້ໝໍຢູ່ ສົມມຸດວ່າເຮົາໄປມື້ອື່ນ ແຕ່ວັນຈັນນີ້ຊິເຂົ້າກວດຫັ້ນນະເນາະ. ແລ້ວກໍອີກເລື່ອງໜຶ່ງເພິ່ນວ່າ ຄະແນນວ່າຄົນລາວນີ້ເພິ່ນວ່າໄປຕອນເຊົ້ານີ້ໜ້າຊິບໍ່ໄດ້ກວດ ແມ່ນແທ້ບໍ່ພີ່ນ້ອງ ແມ່ນແທ້ບໍ່? ຜູ້ໃດຮູ້ຄອມເມັນບອກແດ່ເດີ. ສົມມຸດວ່ານ້ອງບ່າວໄຊໄປຮອດປຶບຕອນແລງວັນທິດເນາະ ແລະຕອນເຊົ້າມາ ຕື່ນເຊົ້າມາວັນຈັນ ແລະນ້ອງບ່າວໄຊກໍເຂົ້າໄປຫາໝໍເລີຍຫັ້ນນະ ເພິ່ນຊິກວດໃຫ້ແຕ່ເຊົ້າບໍ່? ສົມມຸດວ່າເຮົາໄດ້ຄິວເຊົ້າຫັ້ນນະ ຄິວທຳອິດແຮ່ງດີເນາະ. ແມ່ນໆ ຄືວ່າຄົນຕ່າງຊາດນີ້ຕ້ອງຊ່ວງແລງບໍ່ ເພິ່ນຈັ່ງຊິກວດໃຫ້ ຄືວ່າແນວໃດພີ່ນ້ອງເອີຍ? ອັນນີ້ກໍໄດ້ຍິນເພິ່ນເວົ້າມາ ກໍຈັກແມ່ນບໍ່ແມ່ນເນາະພີ່ນ້ອງເນາະ. ຜູ້ໃດຮູ້ກໍຄອມເມັນມາແດ່ພີ່ນ້ອງເອີຍ ຄອມເມັນກໍໄດ້ ກໍທັກໂທມາບອກສ່ວນໂຕກໍໄດ້ເນາະ. ໂອເຄ ມາເຂົ້າເລື່ອງທີສອງບາດນີ້ເນາະ ເລື່ອງທີສອງ ກ່ອນຊິໄປມື້ອື່ນນີ້ກະມີຂ່າວດີພີ່ນ້ອງເນາະ ມີຂ່າວດີ ຂ່າວໃຫຍ່ເລີຍກໍວ່າໄດ້ພີ່ນ້ອງເອີຍ. ກະຖືວ່າເປັນເງິນກ້ອນໃຫຍ່ສຳລັບນ້ອງພັດໄຊ ທີ່ວ່າຕັ້ງແຕ່ເຮັດຢູທູບມາ ທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນໂອນມາໃຫ້ເນາະ ໂອນມາໃຫ້ຊ່ວຍເຫຼືອຄົນວ່າຊັ້ນຊະ ໃຫ້ນ້ອງພັດໄຊນີ້ເປັນສະພານບຸນໃຫ້ພີ່ນ້ອງເນາະ. ແຕ່ວ່ານ້ອງພັດໄຊຊິບໍ່ບອກວ່າເພິ່ນໂອນເງິນຈຳນວນນີ້ມາໃຫ້ເຮັດຫຍັງ ໃຫ້ໃຜ ດຽວໃຫ້ FC ລຸ້ນນຳກັນພີ່ນ້ອງເນາະ. ແຕ່ວ່າຊິບອກຈຳນວນກ່ອນມື້ນີ້ເນາະ ກໍໃຫຍ່ແຮງນະພີ່ນ້ອງເນາະ ສຳລັບນ້ອງພັດໄຊທີ່ເຄີຍເຮັດມາ ເພິ່ນໂອນມາເປັນເງິນກີບເດີພີ່ນ້ອງເດີ. ມັນໄດ້ເປັນເງິນກີບເລີຍ ໄດ້ຢູ່ 35 ລ້ານພີ່ນ້ອງເອີຍເນາະ. 35 ລ້ານ ເພິ່ນໂອນມາ 35,572,000 ກີບພີ່ນ້ອງເອີຍ. ເຫັນຢູ່ບໍ່? ເດີ ໃຫ້ນ້ອງພັດໄຊຊິເອົາຂຶ້ນໃຫ້ພີ່ນ້ອງເນາະ. ເງິນຈຳນວນນີ້ກະ ໂອ້ຍ ຂໍຢ້ານເດ້ເນາະ. ເງິນຈຳນວນນີ້ກະເພິ່ນຝາກມາໃຫ້ນ້ອງພັດໄຊໄປຊ່ອຍເຫຼືອຄອບຄົວໜຶ່ງເນາະ. ຊິວ່າຊ່ອຍເຫຼືອກໍແມ່ນເນາະ. ໂດຍ. ຖ້າລຸ້ນເບິ່ງວ່າຊັ້ນຊະພີ່ນ້ອງເນາະ ມີແນວ ຊິວ່າແນວໃດດີ? ຖ້າລຸ້ນເບິ່ງມື້ອື່ນຊະເນາະ. ບໍ່ຈັກຊິວ່າ ນ້ອງປາໄຊກໍ ໂອ້ ຈົນດີໃຈພີ່ນ້ອງເນາະ ກໍເລີຍວ່າ ເອົ້າ ສະເທືອນແລ້ວອອກເຮັດຄລິບອອກມາແຈ້ງບອກ FC ນຳແດ່ ແລ້ວກະມີຂ່າວດີ ໂຊກໃຫຍ່ ຈັກຊິຫຼົ່ນທັບເຮືອນໃຜພີ່ນ້ອງ ໂຊກກ້ອນນີ້ເນາະ. ເບິ່ງ ຈັກຫຼັງຄາໃຜຊິລຸມື້ອື່ນນີ້ ມື້ອື່ນຖ້າຕິດຕາມເບິ່ງເດີພີ່ນ້ອງເດີ. ໂດຍ ມື້ອື່ນຮູ້ແນ່ນອນມື້ອື່ນ. ດຽວມື້ນີ້ກະຊິຂໍໂຕກັບບ້ານກ່ອນ. ໄຄແລ້ວບໍ່? ໂດຍ ກະໄຄຢູ່ຫັ້ນແຫຼະ ກິນຢາໃສ່ແຫຼະ ໂອເຄ ດີກວ່າບໍ່ກິນ. ໂອເຄ ໂອເຄຊະເນາະ ດຽວຂໍໂຕໄປຫຼັບໄປນອນກ່ອນ ດຽວຈັ່ງວ່າກັນຊະພີ່ນ້ອງເນາະ. ໂດຍ ສຳລັບເງິນກ້ອນນີ້ ລຸ້ນເບິ່ງພີ່ນ້ອງເອີຍ ມື້ອື່ນຖ້າຕິດຕາມເບິ່ງນຳກັນ. ນ້ອງເບວກະຍັງບໍ່ຮູ້ ຮູ້ແລ້ວບໍ່? ຍັງ ບໍ່ບອກ ແລ້ວກໍນ້ອງວັນໄຊຮູ້ຄົນດຽວ ບໍ່ບອກໃຜໂຕນີ້ ຮູ້ແຕ່ວ່າມີແນ່ນອນຄອບຄົວທີ່ຊິໂຊກດີພີ່ນ້ອງເນາະ. ຖ້າລຸ້ນນຳກັນເດີພີ່ນ້ອງເດີ ມື້ອື່ນເຊົ້າພຸ້ນແຫຼະ. ດຽວຕອນນີ້ຂໍໂຕກັບບ້ານ ມາຫຼັບມານອນກ່ອນ ເດິກແລ້ວ ຢ້ານພີ່ນ້ອງເອີຍ. ຈັ່ງວ່າກັນໃໝ່ເນາະ. ໂດຍ ໄປ ພາກັນໄປຫາພັກຜ່ອນຊະ ສະນ້ອງເບວກັບຜົວ. ໂດຍ ເດິກແຮງແລ້ວພີ່ນ້ອງເອີຍ. ໂດຍ ໄຊຂໍໂຕກັບບ້ານກັນເດີພີ່ນ້ອງເດີເນາະ. ເອົ້າ ຈັ່ງໃດກໍຕ້ອງຂໍຂອບບຸນຂອບຄຸນເດີ ທາງຜູ້ຫຼັກຜູ້ໃຫຍ່ທີ່ໄວ້ເນື້ອເຊື່ອໃຈທາງນ້ອງພັດໄຊ ເປັນສະພານບຸນໃຫ້ໃນຄັ້ງນີ້. ຈັ່ງໃດກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ. ແມ່ໃຫ້ມາເທົ່ານີ້ກໍຂໍໃຫ້ກັບຄືນໄປຫາຮ້ອຍເທົ່າພັນເທົ່າເດີແມ່ເດີ. ພອນໃດທີ່ປະເສີດກໍຂໍໃຫ້ເກີດແກ່ຄອບຄົວແມ່ ໃຫ້ອາຍຸໝັ້ນຂວັນຍືນ. ແມ່ຊ່ອຍມາເທົ່ານີ້ກໍໃຫ້ໄຫຼກັບຄືນໄປຮ້ອຍເທົ່າພັນເທົ່າເດີແມ່ເດີ. ໂດຍ ດຽວມື້ອື່ນລູກຊິຈັດການໃຫ້ ກໍຕິດຕາມເບິ່ງນຳກັນ FC ກໍໄດ້. ໂອ້ຍ ຂ້ອຍຢ້ານເດ້ໂຕນີ້ແຫຼະ ຈັກຊິໄດ້ຫຼືບໍ່. ມາໜ້ອຍ ໄປ ດຽວຈຶ່ງວ່າກັນພີ່ນ້ອງເອີຍ ບາຍບາຍ ສະບາຍດີ. ໄປກ່ອນ ໄປກ່ອນ.